ຊິຂໍຖາມກ່ຽວກັບອັນນັ້ນ ເຂົາເຮັດອັນນັ້ນນະ ຮີດຄອງອັນນ່າ ຕີອັນລະນາດຢອກເສືອຫັ້ນນະ ລະນາດຜູ້ຊາຍ ລະນາດຜູ້ຊາຍຫັ້ນ ເພິ່ນມີດົນຕີ ຄົນຕີຫັ້ນຈັກຄົນ? ສາມສີ່ຄົນພຸ້ນແຫຼະຕີ ບໍ່ຈັກເຂົາຕົບປາກໄຫ້ອີກ ຕີປາກໄຫ້ອີກ ຕີປາກໄຫ້ ມັນດັງທຶມໆນັ້ນແຫຼະ ຄືຕູ້ລຳໂພງນີ້ແຫຼະ ປາກໄຫ້ຫັ້ນ. ບັດນີ້ມັນສາມສີ່ຄົນຕີນັ້ນ ຈັງຫວະສຽງ ຢູ່ລະນາດຫັ້ນສອງຄົນ ລະນາດສອງຄົນ ຕີໄຫ້ຫັ້ນໜຶ່ງຄົນ ຕີໄຫ້ຫັ້ນສອງສາມຄົນ. ບັດນີ້ຈັງຫວະມັນຕີນີ້ ຕີແນວໃດ ອັນຈື່ຢູ່ບໍ່? ສອງສາມໜ່ວຍຄືກັນໄຫ້. ຈັງຫວະຫັ້ນ ມັນຕີຫັ້ນ ຕີແນວໃດຫັ້ນ ລອງຮ້ອງໃຫ້ຟັງເບິ່ງ. ຕີແບບຢອກອັນນັ້ນນະ ຢອກເສືອຫັ້ນນະ. ຕີແນວໃດເພິ່ນຕີຫັ້ນ ລອງສາທິດໃຫ້ເບິ່ງແດ່. ເຈັດເຈັດເກລິນເກລິນເລີນຕຸຍເບືອ ຊີເສືອສາກຸຕະຍະບຸມບົມ ໄປນະ ຕີຕີຍະຕີຍະຕີກຸມມະນຶມຈິນທົວ ຕີຕີຍະຕີຍະກຸກຣະມະນຶມຈຸມປອງ ໄປນະ ປວດກະຕຶບຈະປັກປະແລ ແພ້ກະຕຶບຈະປັກປະເຈີມ ໂອ້ຍ ເສືອມັນຫາຍແລ້ວ ມັນເອົາຂີ້ດິນຂີ້ດອນ ເອົາໄມ້ເອົາຕອກ ມັນແລວໃສ່ ແລວໃສ່ບ່ອນເຂົາຕີຫັ້ນ. ຢູ່ເທິງພະລານຫີນຫັ້ນ ເທິງພະລານຫີນ. ຄົນຫັ້ນຈົນສາມສີ່ແຖວເດ້ ເພິ່ນຫັ້ນ ຢູ່ຫັ້ນເດ້ ຢູ່ ເຂົາເບິ່ງອັນຕີລະນາດຫັ້ນ. ບໍ່ຈັກເຂົາຕີລະນາດ ບໍ່ຈັກເຂົາເບິ່ງ ອ້ອມແອ້ມເລີຍນະ ຄົນ. ອ້ອມພະລານຫີນໃຫຍ່ຫັ້ນເນາະ. ເອົາ ຢູ່ອັນນັ້ນເດ້ ບ່ອນໜຶ່ງຫັ້ນ ພວກລະຍາວກາງຫັ້ນ ມັນເອົາຄົນໜຶ່ງເດ້ ເສືອ ຕະໝໍປາກ ຕະໝໍປາກ ຢູ່ຕະໝໍປາກດາກຕຣອກຫັ້ນ ມັນເອົາອັນນັ້ນຫັ້ນ ຄົນແບບວ່າ ຄົນບໍ່ມີພີ່ນ້ອງ ມັນເກີດຜູ້ດຽວ ລູກເທົ່ານັ້ນຫັ້ນ ຄົນບ້ານອີສັງ ບ້ານໂຮມຫັ້ນນະ ບ້ານໂຮມເທິງຫັ້ນນະ ຄືພາສາພວກຂ້ອຍຫັ້ນເອີ້ນຫະຣຶມ ຫະຣຶມ ແຕ່ກ່ອນ. ເພິ່ນໄປອີສັງເສືອຈຶ່ງເອົາເພິ່ນຫາ ເພິ່ນເຮັດສັງ? ເພິ່ນໄດ້ຍິນຄູ່ຄືນຄູ່ຄືນ ນັບແຕ່ເຂົາຕີລະນາດນີ້ ຮອດບ້ານຕາມະເລີຍພຸ້ນ ຮອດບ້ານອິນທີ ບ້ານຄັງພຸ້ນເດ້ ມັນດັງ ສຽງຕີຫັ້ນນະ. ແລ້ວພວກນັ້ນເຮັດສັງ ໄປພຸ້ນບໍ່? ພວກນັ້ນ ອັນທ່ານັ້ນຫັ້ນ ມັນໄດ້ຍິນ ເພິ່ນກໍຍ່າງ ມັນໄດ້ຍິນ ມັນມ່ວນໃນຫູເພິ່ນນະ. ຍາມຮີດຄອງ ເຂົາເຮັດຮີດຄອງ ຍາມເດືອນ 10 ແລ້ວເພິ່ນມາບໍ່? ເພິ່ນມາບໍ່? ເດືອນ 11 ຫັ້ນ ເຂົາຕີລະນາດ ເລີຍທ່ານັ້ນຫັ້ນ ມັນຂຶ້ນມາແລ້ວ ທ່ານັ້ນຫັ້ນ ຂຶ້ນມາບ້ານເຮົາ. ຂຶ້ນມາບ້ານເຮົາ. ແລ້ວຈັ່ງໃດບາດນີ້? ຍາມພະເບັງຫັ້ນແຫຼະ ມັນຂຶ້ນໄປຜູ້ດຽວ ມັນໄດ້ຍິນ ມັນມ່ວນຫູມ່ວນຕາ ຈົນນອນບໍ່ຫຼັບ ກໍເລີຍໄປນະ ໄປເທື່ອທີສອງບໍ ເທື່ອທີສາມມັນໄປ. ພໍດີເສືອເອົາ ສາມສີ່ມື້ ຫ້າມື້ພຸ້ນເດ້ ເຂົາຕີ ເຮີ້ຍ ເຮີ້ຍ. ຫ້າມື້ ເຂົາເຮັດບຸນພະເບັງຫັ້ນເນາະ ເຂົາຕີລະນາດຢອກເສືອຫັ້ນເນາະ ຢອກເສືອ. ບັດເພິ່ນຫັ້ນເປັນຫຍັງມັນຈັກເປັນ ມັນບໍ່ເຄີຍຕີຈັກເທື່ອຫັ້ນນະ ຢູ່ບ້ານເພິ່ນມັນບໍ່ມີ. ໂອ້ ລະນາດສັງ ເພິ່ນມາ ເພິ່ນມາຕີຢູ່ນີ້. ເພິ່ນຫັ້ນລະຢອກເສືອຫັ້ນ ເຫັນເນາະ. ໂອ້ ບັດເພິ່ນຢູ່ເທິງກະເຄິ່ງກາງຈັ່ງຊີ້. ບັດຄົນຈາກນັ້ນຫັ້ນ ຄົນຈົນສາມສີ່ແຖວພຸ້ນເດ້ ລຽນແຖວເລີຍນະ. ບັດຜູ້ຕີລະນາດຫັ້ນຢູ່ເຄິ່ງກາງ ສາມສີ່ຄົນ ຖືວ່າອ້ອມເນາະ ນັ່ງອ້ອມວ່າຊັ້ນ. ຜູ້ອ້ອມກໍສາມສີ່ສະບັບພຸ້ນແຫຼະ ເຂົາອ້ອມ. ບັດເສືອຫັ້ນ ມັນຄຽດຫັ້ນ ມັນໂດດຂຶ້ນຫຼັງຫີນຫັ້ນນະ. ຂຶ້ນຫຼັງຫີນລະ ມັນເຮັດຄົນເປັນແຖວຢູ່ຫັ້ນຫັ້ນ ຈົນລົ້ມ ຈົນສັ່ງໆເລີຍ ຜູ້ລົ້ມກໍລົ້ມແລ້ວ ປະໂງກປະງາງເລີຍຢູ່ຫັ້ນ. ມັນຫາເລີຍລະ ມັນເຮັດ ມັນເອົາຄົນຢູ່ກາງ ຢູ່ເທິງກາງ. ຜູ້ທີ່ເອົາເທົ່ານັ້ນ ຂ້າໄປເລີຍ. ເຈົ້າຫວນ ປາງເຕ ໄງ ຕ້ອງໄງ ເລັງເບືອຕົງ ໂປ້ ໄດ້ ກຸຍປະຕະເກົາ ກຸຍຕອກ ກະແອງ ກຸຍ ໄມ່ຈົກປະຕະເມົາຕົວນີ້ ໄມ່ ໄງ ຜູ້ຕ້ອງເລັງເບືອຕົວນັ້ນ. ຕ້ອງອີສຣາຍ ເບືອຕົວອີສຣາຍມັງ ເທົ່າອັນນັ້ນຫັ້ນ ມັນເປັນໝໍພານ. ໝໍພານ. ໝໍພານເພິ່ນບໍ່ໄດ້ເອົາປືນເອົາຫຍັງແລ້ວ ມີແຕ່ ບວຍບະລະກະປະມາ ສະໜາ. ໜາຫັ້ນແຫຼະ ເຂົາເອີ້ນໜາທະນູຫັ້ນແຫຼະ. ໜາທະນູຫັ້ນແຫຼະ. ເພິ່ນເປັນໝໍພານກວ້າງ ໝໍພານ ພານກິນເຂົ້າຫັ້ນນະ ຕາມຕີນພູຫັ້ນນະ ໝູປ່າສັງຫັ້ນ ຕອນນັ້ນມັນເປັນໝໍພານ ມັນຍາມສັດຢູ່ທົ່ງນາ ຕີນບ້ານຫັ້ນແຫຼະ ຕີນບ້ານເກົ່າ. ເພິ່ນເຮັດຈັ່ງໃດ ຜູ້ຖືໜາທະນູຫັ້ນ? ຜູ້ຖືໜາທະນູຫັ້ນ ກັບແລ້ວ ກັບປຶງ ມັນ ປຶງແງກິນໂຈມ. ມັນໄດ້ຍິນ ມັນໄດ້ຍິນວ່າເນາະ ກູຕີຫັ້ນນະ ກູຕີບໍ່ຍິງຫັ້ນນະ ກູຕີເບື່ອ ໄມ່ກູຕີປະນີ້ໂຕ. ໂອ້ ມາຮອກກູຕີກອງສະລຶງ ຕ້ອງກະເລັງມາ ເຕະລະ ໝາກກະລິງບໍ່? ໝາກກະລິງ ເຂົາໃສ່ຢູ່ຕີນຫັ້ນ ມັນໃສ່ຢູ່ຕີນ ໃສ່ຢູ່ມື ເຕັມ. ພໍດີ ຍາມມັນ ນາຍພານຫັ້ນ ຄົນຫັ້ນ ໄປນຳແມ່ນບໍ່? ມັນຍ່າງຫັ້ນ ມັນດັງຕົງແຕງ ຕົງແຕງ. ບັດນີ້ຈັ່ງໃດບັດນີ້ ນາຍພານ? ຖ້າໝໍພານຫັ້ນ ມັນໄດ້ຍິນ ບັດນີ້ເດືອນແຈ້ງປານນີ້ແລ້ວ. ມັນໄປຍາມຢູ່ຫັ້ນ ຍາມສັດຫັ້ນ ມັນບໍ່ຄິດດອກຄົນແຕ່ກ່ອນ ມັນຄິດວ່າ ມັນຄິດຈັ່ງຊີ້ ມັນຄິດຫັ້ນ ຄົນຫັ້ນງຽບແລ້ວ ຢູ່ພຸ້ນຫັ້ນ ງຽບແລ້ວ ງຽບແລ້ວ ບ່ອນລະນາດຫັ້ນ ສະຫງົບແລ້ວຄົນ ມັນແຕກໃຜແຕກມັນ. ຂອງເສືອອັນນັ້ນມັນໂດດຂຶ້ນ ໂດດຂຶ້ນແລ້ວມັນເອົາຄົນ ຕີສູ່ທີບສູ່ແດນນະ ແລະຄາບຜູ້ໜຶ່ງ ຄາບ ແລ້ວມັນອຸ້ມຈັ່ງຊີ້ແລ້ວ ມັນຍ່າງສາມຕີນ ອັນນັ້ນມັນດັງປ່ອງແປງ ປ່ອງແປງ ປ່ອງແປງ ມັນລົງແຕ່ຕີນບ້ານ. ປັກເລີຍ. ເວທານັ້ນມັນພັງ ພັງຢູ່ທົ່ງນາຫັ້ນ ມັນແໜ້ນ. ແມ່ນໃຜ ແມ່ນໃຜ? ມັນຄິດວ່າ ມັນຄິດວ່າ ໂອ້ ມັນສະຫງົບແລ້ວ ຄົນມັນພັກຜ່ອນແລ້ວ ເມືອໃຜເມືອມັນແລ້ວ ມັນຄິດແນວນັ້ນ. ຄົນຫັ້ນມັນລົງນອນຖຽງນາຫັ້ນນະ ມີເຮືອນຢູ່ຖຽງນາ. ມື້ນີ້ຈະໄດ້ເສືອກິນເລີຍຫວາ? ມັນແນມເບິ່ງຫັ້ນ ຄົນຫັ້ນມັນເຮັດຈັ່ງຊີ້ ຈັ່ງຊີ້ ບັດເສືອຫັ້ນມັນໄປສາມຕີນຈັ່ງຊີ້. ເບື້ອງໜຶ່ງນີ້ມັນອຸ້ມຄົນ ມັນອຸ້ມຄົນ. ຈັ່ງຊັ້ນ ໂອ້ ມັນຄິດບໍ່ແມ່ນຕັ້ງເສືອແລ້ວອັນນັ້ນ ແມ່ນເສືອແລ້ວເອົາຄົນ. ສະເພາະດອກມັນສະຫງົບຄົນຫັ້ນ. ຄູ່ເທື່ອຫັ້ນມັນຈົນສອດແຈ້ງ ສອດແຈ້ງ. ເຂົາຕີລະນາດ ສອດແຈ້ງເລີຍ. ໂອ້ ບັດນີ້ຈະໄດ້ນາຍພານເຮັດຈະໄດ້ບາດນີ້? ເພິ່ນເຫັນຫັ້ນ ມາເຕັນຕຸໂກ ຜູ້ໜຶ່ງຫັ້ນບໍ່ແມ່ນຄົນ ຜູ້ໜຶ່ງຫັ້ນມັນຢືນຫັ້ນນະ ມັນຍ່າງເລີຍ ຄົນຫັ້ນແຫຼະຢືນ ມັນອຸ້ມຈັ່ງຊີ້ຫັ້ນ. ຄົນມັນຕາຍແລ້ວ ຄົນຫັ້ນຕາຍແລ້ວເນາະ. ເພິ່ນຄາບວ່າຊັ້ນຊະ ເພິ່ນກອດ ຄົນຫັ້ນ ຄົນຜູ້ໝໍພານອັນນັ້ນຫັ້ນ ມັນຂຶ້ນ ເທິງກົກໄມ້ ຢູ່ເທິງຫຼັງຄາເຮືອນຖຽງນາເຂົາຫັ້ນ. ພໍດີເຮືອນຖຽງນາມັນມໍ່ໆກັນແທ້ຫັ້ນນະ. ມໍ່ໆກັນແທ້ຫັ້ນ. ເພິ່ນຍິງບໍ່? ຍ່າງຕາມນັ້ນແຫຼະ ມັນແກ່ຄົນ ເສືອ ມັນຍ່າງຕາມກັນແທ້ຫັ້ນແຫຼະ. ມື້ນີ້ນາຍພານເຮັດຈັ່ງໃດບໍ່ນີ້? ນາຍພານມັນຂຶ້ນຫຼັງຄາພຸ້ນແຫຼະ. ເພິ່ນຍິງບໍ່? ຍິງເອົາ ຍິງເສືອຫັ້ນ. ມັນເຮັດຈັ່ງຊີ້ ມັນຕີຕາງໄອຫັ້ນນະ ຈັ່ງຊີ້ນະ. ບັດເສືອຫັ້ນ ບັດມໍ່ໆເຈາະໆ ຖຽງນາອັນນັ້ນຫັ້ນ ມັນຢືນເບິ່ງ. ຢືນເບິ່ງ ຢູ່ໃສ ຢູ່ໃສ? ຢູ່ໃສ ຢູ່ໃສ? ປະມານນັ້ນແຫຼະ ເສືອເຮັດ. ບັດເທົ່ານັ້ນຫັ້ນມັນກຽມແລ້ວ ຍິງແລ້ວເນາະ. ລູກອັນນັ້ນຫັ້ນ ລູກອັນນັ້ນຫັ້ນ ມັນເຈາະຈັ່ງຊີ້ແລ້ວ. ມັນໃສ່ບ່ອນອັນນີ້ນີ້ແຫຼະ ໃສ່ເຕັມໝາກແຫຼະ ໃສ່ເຕັມໝາກແຫຼະ. ມັນແນມຄັກໆແລ້ວມັນເຮັດ ເພຍ ມັນຮ້ອງຄືງົວຫັ້ນແຫຼະ. ຮອດປ່າອັນນັ້ນຫັ້ນ ສະໝອກຫັ້ນ ຕຽດເລີຍ ຕຽດເລີຍ ເລີຍມັນຍິງບາດດຽວດອກ ມັນຍິງບໍ່ຫຼາຍບາດ. ຖືວ່າຍິງຖືກມັນ ມັນຮ້ອງເລີຍ ຮ້ອງເລີຍ ໄປເລີຍ ຮ້ອງເລີຍ ຄາບເອົາຄົນໄປເລີຍ ແກ່ຄົນເລີຍ ຮ້ອງເລີຍ ຮອດປ່າອັນນັ້ນ. ສະແດງວ່າມັນບໍ່ຕາຍ ມັນບໍ່ຕາຍ ບັດມັນຕາຍ ຕາຍປານມື້ອື່ນ. ມື້ໃໝ່ເອງມັນຕາຍ ຮອດປ່າມັນຕາຍ. ມີປະຊາຊົນຄົນບ້ານໄປເອົາບໍ່? ເພິ່ນບອກ ເມືອບອກຢູ່ບ້ານ ໄປເບິ່ງປານມື້ອື່ນ ເປັນ 10 20 ຄົນພຸ້ນແລ້ວ ຄົນໝົດບ້ານຫັ້ນແຫຼະ ໄປເບິ່ງ. ມັນເກັດກອດຄົນເລີຍ. ໂອ້ ມັນຕາຍກອດຄົນເລີຍ. ອັນນັ້ນເລື່ອງລາວເນາະ ຂອງອັນນ່າ ຜົນງານການຢອກເສືອ ແຕ່ມີອຸບັດຕິເຫດເກີດຂຶ້ນ ກ່ຽວກັບມະນຸດເຜົ່າໂອ້ຍ. ຕະບັງຢາມ ຕະບັງຢາມຮູ້ບໍ່? ຢາມຊື່ຫັ້ນ. ຢູ່ໃສ? ຊື່ເຖົ້າຜູ້ຕາຍຫັ້ນຢາມ. ຢູ່ໃສ? ເຂົາເອີ້ນຕະບັງຢາມຢູ່ອັນນັ້ນ. ຢາມນະ. ຢູ່ແຖວໃດອັນນັ້ນ? ຢູ່ແຖວເໜືອຜີປາສາດນີ້. ໂອ້ ເໜືອຜີປາສາດ ຢູ່ບ່ອນຫຼັງວັດຕະລາລະຍາວໃຕ້ຫັ້ນຕິ? ແຄມນາເບື້ອງເທິງຫັ້ນ. ຢູ່ມໍ່ໆກັບອັນນັ້ນ ຫີນເຂົາພົນພ້າພົນມີດຫັ້ນບໍ່? ເອີ ແມ່ນ. ບໍ່ ບໍ່ແມ່ນອີກ ເໜືອອີກເນາະ. ເໜືອ. ໂອ້ ຖືວ່າຈົບເນາະ ເລື່ອງອັນນັ້ນ ການຢອກເສືອ. ບັດນີ້ສຽງເພງ ອັນ ຂໍຖາມໃໝ່ ລອງຮ້ອງໃຫ້ຟັງອີກເທື່ອເບິ່ງ ອັນ ການເຂົາຕີລະນາດຢອກເສືອຫັ້ນ ຈັງຫວະມັນຫັ້ນ ມັນມີຫຼາຍເພງຫຼາຍຈັງຫວະບໍ່ ຫຼືວ່າແບບນັ້ນ ສ່ຳນັ້ນຫັ້ນ ຈື່ຢູ່ບໍ່? ອັນນັ້ນ ລອງຮ້ອງໃຫ້ຟັງເບິ່ງ. ມີເທົ່າໃດຈັງຫວະກໍລອງຮ້ອງໃຫ້ຟັງເບິ່ງ. ຈັກໜ່ອຍຈຶ່ງກິນເຂົ້າປຸ້ນ. ເອົ້າ ລອງຮ້ອງໃຫ້ຟັງເບິ່ງ.